ສະບາຍດີທຸກຄົນ ມາພົບກັບເຕ້ແສງພະຈັນອີກແລ້ວເນາະ. ມື້ນີ້ບ່າວເຕ້ຈະເດີນທາງໄປແຂວງຊຽງຂວາງເນາະ ຈາກແຂວງບໍລິຄຳໄຊໄປແຂວງຊຽງຂວາງ. ຈະໃຫ້ທຸກຄົນເບິ່ງພາບບັນຍາກາດເນາະ ພາບທຳມະຊາດທີ່ສວຍສົດງົດງາມຕາມສອງຂ້າງທາງ ວ່າຈະເປັນແນວໃດນັ້ນ ໄປຕິດຕາມຊົມນຳກັນເລີຍນະທຸກຄົນເນາະ. ຄລິບນີ້ບ່າວເຕ້ຈະບໍ່ໄດ້ຖ່າຍໃຫ້ເຫັນໜ້າເນາະ ເພາະວ່ານັ່ງໃນລົດ ເພິ່ນຈະເປີດເພງເນາະ ກະເລີຍເອົາຄລິບວິດີໂອນີ້ມາພາກເອົາເນາະ ເພາະວ່າຖ້າໃຫ້ມີສຽງແມ່ນມັນຈະຕິດລິຂະສິດເພງຂອງເຂົາເຈົ້າເນາະ. ສະນັ້ນແລ້ວ ຕິດຕາມຊົມພາບບັນຍາກາດນຳກັນເນາະ. ບອກເລີຍວ່າວິວງາມແຮງທຸກຄົນ. ເບິ່ງທຳມະຊາດເນາະ. ໃຫ້ທຳມະຊາດບຳບັດນະທຸກຄົນ ຕາມສອງຂ້າງທາງ. ການເດີນທາງໄປແຂວງຊຽງຂວາງນີ້ກະ ໄລຍະທາງກະແມ່ນຈະຕົກຢູ່ 100 ປາຍເນາະ 100 ປາຍກິໂລແມັດ. ຖ້າຜູ້ໃດຍັງບໍ່ເຄີຍເນາະ ບໍ່ເຄີຍມາຊຽງຂວາງ ຫຼືວ່າບໍ່ເຄີຍເດີນທາງໄປຊຽງຂວາງນີ້ ແມ່ນໃຫ້ເບິ່ງຄລິບນີ້ເດີທຸກຄົນເນາະ. ບ່າວເຕ້ຖ່າຍໃຫ້ເບິ່ງເນາະ ວ່າການເດີນທາງຂອງເຮົານີ້ ໄປແຂວງຊຽງຂວາງນີ້ ຫົນທາງມັນຈະອັນຕະລາຍ ຫຼືວ່າຈະທໍລະຫົດອົດທົນສ່ຳໃດເນາະ. ລະຫວ່າງທາງເນາະ ກະເຫັນພໍ່ແມ່ປະຊາຊົນເພິ່ນປູກຝັງເນາະ ປູກຝັງລ້ຽງສັດ ມີປູກມັນ ປູກສາລີ ປູກຢາງເນາະ ປູກຢາງພາລານີ້ແມ່ນຫຼາຍເນາະ ລະຫວ່າງສອງຂ້າງທາງ. ຄລິບນີ້ກໍແມ່ນມີຄວາມຍາວພໍສົມຄວນເນາະ ຖືວ່າ 25 ນາທີ. ສະນັ້ນແລ້ວ ຖ້າຜູ້ໃດມັກໃນການເບິ່ງທຳມະຊາດ ກໍແມ່ນໃຫ້ຕິດຕາມໄປນຳກັນເນາະທຸກຄົນເນາະ. ບອກເລີຍວ່າການເດີນທາງໃນຄັ້ງນີ້ແມ່ນຝົນຕົກສຸດທາງເລີຍທຸກຄົນ. ຝົນຕົກສຸດທາງ ແລ້ວກໍຈະມີໝອກເນາະ ຈະມີໝອກລົງ ແລ້ວກໍບວກກັບໄຮ່ນາປະຊາຊົນເນາະ ກໍເປັນບັນຍາກາດຟີລໜຶ່ງເນາະ ທີ່ແບບວ່າອາກາດດີໆນະ. ໃຫ້ທຳມະຊາດບຳບັດເນາະທຸກຄົນເນາະ. ເຫັນພາບແບບນີ້ແຫຼະ ສົດຊື່ນເນາະ ຮູ້ສຶກສົດຊື່ນແບບມີແຮງ ມີແຮງຂຶ້ນມາເນາະ. ພາບງາມໆຈາກທຳມະຊາດ. ຕອນນີ້ກໍທາງຂຶ້ນພູແມ່ນໃກ້ຈະຮອດເມືອງຄູນແລ້ວທຸກຄົນ ກໍເລີ່ມຂຶ້ນພູເນາະ ເພາະວ່າໃກ້ຊິຮອດຕົວເມືອງຊຽງຂວາງແລ້ວ ກໍຈະຮອດເມືອງຄູນກ່ອນ. ຕອນນີ້ແມ່ນໃກ້ຈະຮອດຈຸດຊົມວິວເມືອງຄູນແລ້ວທຸກຄົນ ເພາະວ່າເປັນວິວທີ່ແບບງາມແຮງຫັ້ນນະ. ຂ້ອຍເຫັນຢູ່ລຸ່ມເນາະ ເຫັນທາງຕົວທີ່ເຮົາມາຫັ້ນນະ. ຮອດແລ້ວ ເມືອງພູຄູນນີ້ນະ ເມືອງພູຄູນວ່າ ເມືອງຄູນ ເມືອງຄູນ. ທາງເຮົາມານີ້ເນາະ. ຫຼັງຈາກນັ້ນເນາະ ເຮົາກໍເດີນເຂົ້າໄປສູ່ຕົວເມືອງຊຽງຂວາງເນາະ. ຕົວນີ້ກໍແມ່ນໜອງນ້ຳງຳເນາະ ເປັນບ່ອນຫຼິ້ນ ບ່ອນຫຼິ້ນ ເຂົາມານັ່ງຫຼິ້ນເນາະ. ຈະມີຮ້ານອາຫານ ຮ້ານຄາຣາໂອເກະ ຄົບຊ່ອງເນາະ. ຢູ່ເບື້ອງຊ້າຍມືນີ້ຈະມີຫຼາຍເນາະ ຮ້ານອາຫານ. ຕົວເມືອງຂອງເຂົາເຈົ້າກໍແມ່ນໃຫຍ່ໂຕເລີຍທຸກຄົນ ຖະໜົນຫົນທາງກໍກວ້າງເນາະ ສອງເລນ. ຕົວແຂວງນີ້ກໍຕາມສັງເກດເບິ່ງນີ້ແມ່ນພັດທະນາເນາະ ພັດທະນາຫຼາຍ.ຕຶກສີເຫຼືອງໆງາມໆນີ້ກໍແມ່ນຕຶກທະນາຄານກາງເນາະທຸກຄົນເນາະ. ຕອນນີ້ກໍໃກ້ຈະຮອດບ່ອນພັກແລ້ວເນາະ. ຕອນນີ້ກໍມາຮອດບ່ອນພັກແລ້ວເນາະທຸກຄົນເນາະ ກະຝາກທຸກຄົນກົດໄລ້ ກົດຕິດຕາມເນາະ ຕິດຕາມຊົມ ເປັນກຳລັງໃຈໃຫ້ບ່າວເຕ້ເຮັດຄລິບໃໝ່ໆໃຫ້ເບິ່ງໃຫ້ຊົມໃນຕອນຕໍ່ໄປເນາະ.